ສະບາຍດີເນາະ ຕົວນີ້ເປັນບົດເສັງຂອງເນາະ ບົດເສັງທ້າຍພາກທີ່ອາຈານຄັດ ຈະເປັນພາກທິດສະດີເນາະ ພວກນ້ອງເບິ່ງເນາະ ແຕ່ວ່າອາຈານຕອບໃຫ້ແລ້ວ ອາຈານຕອບນະ ມີແຕ່ພວກນ້ອງໄປເລື່ອນເບິ່ງ ມັນຈະມີສາມຫົວບົດ ທີ່ເປັນພາກທິດສະດີ ແຕ່ວ່າອາຈານໄດ້ຄັດເອົາເນາະ ຕອບແລ້ວ. ຕົວຢ່າງ ຄີຊອດຄັດທີ່ໃຊ້ໃນການເປີດຄີລັດວິນໂດຂຶ້ນມາເນາະ ໂດຍອາຈານສອນຈະເປັນວິນໂດ E ເຮົາເປີດມາ ມັນຈະຂຶ້ນມາແບບນີ້ເນາະ ວິນໂດ E ມາ. ຕົວທີສອງ What key would you use for open help? ໃນການຊອກຕົວຊ່ວຍເຫຼືອ ຊິເປັນຢູ່ໃນ Word ຫຼືວ່າ Excel ຫຍັງຕ່າງໆ ຈະກົດ F1 ເນາະ ກົດ F1 ມັນຈະຂຶ້ນມາເນາະ. ແລະ ຕົວທີສາມ ຖືກຫຼືຜິດ ຖ້າກົດ F11 ໃນການ Save As ເນາະ ຢູ່ໃນ Word ຫັ້ນເນາະ ຫຼືວ່າ Excel ເນາະ ກົດ F11 ນີ້ບໍ່ຖືກເນາະ ກົດອັນນ່າ Save As ໃນ Word ຫຼືວ່າ Excel ແມ່ນ F12 ກົດ F12 ເນາະ ກໍຕອບຜິດ. ແມ່ນເຂົາເຈົ້າວ່າຖືກຫຼືຜິດໃນການກົດ Ctrl U ເພື່ອ Underline Select Text ແມ່ນບໍ່ລະ? ເວລາເຮົາຂີດກ້ອງຊີ້ເນາະ ແລ້ວກົດ Ctrl U ຢູ່ແປ້ນຄີບອດເນາະ ເປັນ Underline ແມ່ນບໍ່? ກ້ອງເນາະ ສະແດງວ່າຖືກເນາະ ຕົວນີ້ແມ່ນຖືກແມ່ນບໍ່? ຕໍ່ມາຂໍ້ຫ້າ ຂໍ້ຫ້ານີ້ກະຫຍັງ ຖືກຫຼືຜິດໃນການໃຊ້ Ctrl S ແລະກະ F12 ໃນການບັນທຶກເອກະສານເນາະ ຊິເປັນຖືກເນາະ ຖືກເນາະ. ໂຕໃນການ How to screenshot Windows 10 ໃນການຊອດ ຫຼືວ່າ screenshot ຫຼືວ່າ capture ໜ້າຈໍ ເອີ້ນວ່າ capture ໜ້າຈໍກໍໄດ້ເນາະ. Capture ໜ້າຈໍນີ້ມັນກົດຫຍັງແດ່? ຄືຢູ່ໃນ Windows 10 ເຮົາສາມາດກົດປຸ່ມຢູ່ໃນແປ້ນຄີບອດ PRTSCN ເນາະ ຫຼືວ່າ Print Screen ກໍໄດ້ ຢູ່ໃນແປ້ນຄີບອດເນາະ ແປ້ນຄີບອດກໍເຮັດໄດ້ຄືກັນເນາະ. ແລ້ວກໍວ່າກົດປຸ່ມ Windows ກັບປຸ່ມ Print Screen ຊີ້ກໍໄດ້ເນາະ ມັນຈະເປັນການແຄັບຈໍກັນເນາະ ຫຼືກົດ Shift Windows ກັບຕົວ S ກໍສາມາດເຮັດໄດ້ກັນແບບນີ້ເນາະ ບໍ່ ເຮັດໄດ້ເນາະ. ຕົວນັ້ນແມ່ນຖືກທັງສາມຢ່າງເນາະ ຖືກທັງສາມຢ່າງເນາະ. ມາຂໍ້ຕໍ່ ຂໍ້ເຈັດ Which of following the valid version of Microsoft Office? ຕົວໃດເປັນເວີຊັນຂອງ Microsoft Office ເນາະ? Windows Office XP Vista ບໍ່ແມ່ນເນາະ. ເຮົາເບິ່ງເລືອກ Office Office 2007 ເນາະ Office 2007 ຕົວນີ້ ເລືອກຕົວນີ້ເນາະ. MS Word is ແມ່ນຫຍັງ? ຄື Microsoft Office Word ບໍ່ ຫຼືວ່າ PowerPoint Excel ເປັນເລື່ອງພວກຫຍັງເກາະ Application Program ແມ່ນບໍ່ເນາະ? ເປັນພວກໂປຣແກຣມນຳໃຊ້ເນາະ ດັ່ງນັ້ນຈຶ່ງຕອບຂໍ້ A ເນາະ. This file start MS Word ເນາະ ຫຼືວ່າ Word ນີ້ນະ ນາມສະກຸນ ຫຼືວ່າທາງທ້າຍມັນເປັນອີ່ຫຍັງ? ໂປຣແກຣມທີ່ເຮົາເປີດຫັ້ນເນາະ ກໍຈະເປັນ winword.exe ເນາະ winword.exe ເນາະ ຍັງໃຫ້ເຮົາເລືອກຕົວນີ້ເນາະ winword.exe ເນາະ. ຂໍ້ທີ 10 What is the default extension for all Word document ເນາະ? ໄຟລ໌ document ນາມສະກຸນຫັ້ນນະ ເວລາເຮົາເຊບແລ້ວເນາະ ມັນຈະເປັນນາມສະກຸນອີ່ຫຍັງເນາະ ແມ່ນບໍ່? ໃຫ້ພວກນ້ອງເລືອກ docx ແມ່ນ document ເນາະ ເປັນໄຟລ໌ document ເນາະ. ຕົວນີ້ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນເນາະ. What the shortcut key to open dialog box? ໃນການໃສ່ Word ເນາະ ໃສ່ Word Word ຫຼື Excel ກໍໄດ້ເນາະ. ເນາະ Control F12 ເບິ່ງເນາະ Control ກັບ F12 ບໍ່ ຈະຂຶ້ນ dialog box ຂຶ້ນມາ Open ເນາະ. ຫຼື Control O ກໍໄດ້ເນາະ. ແຕ່ວ່າ Control O ມັນຈະຂຶ້ນວ່າຕົວໃດທີ່ເຮົາໃຊ້ ມັນຈະຄ້າງຢູ່ນີ້ເນາະ ຕົວໃດທີ່ເຮົາໃຊ້ແມ່ນບໍ່? ຖ້າເປັນພວກ Microsoft Office 2020 ຫຍັງຂຶ້ນມາເນາະ. ດັ່ງນັ້ນຂໍ້ນີ້ໃຫ້ພວກນ້ອງເລືອກ Control ກັບ F12 ເນາະ. ຄຳວ່າ F12 ຄີນີ້ໃຊ້ຫຍັງ? ຖ້າເຮົາໃຊ້ອັນ Microsoft Office Word ຢູ່ແມ່ນບໍ່? ໃຊ້ໃນການບັນທຶກ ຫຼືວ່າ Save As Dialog ກໍແມ່ນເນາະ ໃນການບັນທຶກເອກະສານເນາະ. ຕົວຢ່າງ ການກົດພິມເນາະ ກົດ F12 ປຶບ ມັນຈະເປັນການ Save As ແມ່ນບໍ່? ມັນຈະເປັນການ Save As ຢູ່ບ່ອນນີ້ເນາະ. ເປັນການ Save As ຢູ່ບ່ອນນີ້ ເຫັນບໍ່? ຕອບຕົວນີ້ເນາະ. How many way to save document? ຂັ້ນຕອນ ຫຼືວ່າວິທີການໃນການບັນທຶກເອກະສານນີ້ມີຈັກວິທີ? How many ways can you save a document ເນາະ? ໃນການບັນທຶກເອກະສານມີຈັກວິທີເນາະ? ຈະມີສາມເນາະ. ສາມວິທີ ໃຫ້ຕອບສາມວິທີເນາະ. ວິທີທີໜຶ່ງ ຕົວຢ່າງ ເຮົາສາມາດກົດ File Save As ກໍໄດ້ເນາະ. ວິທີທີສອງ ສາມາດກົດ Control S ກໍໄດ້. ວິທີທີສາມ ສາມາດກົດ F12 ກໍໄດ້ເນາະ. ດັ່ງນັ້ນໃນການບັນທຶກເອກະສານນີ້ນະ ມີສາມວິທີເນາະ ເລືອກສາມວິທີ. 14 What the shortcut for spelling check in MS Word document ເນາະ? ໃນການ spelling ຫຼືວ່າຊອກຫາຄຳຜິດຄຳຖືກຢູ່ໃນ Microsoft Office Word ເວລາເຮົາຂຽນໝູ່ນະ ກົດ F7 ມັນຈະ spell ໃຫ້ເນາະ. ເວລາກົດ F7 ຕົວຢ່າງ ດຽວຊິລອງ copy ຕົວນີ້ໄປເນາະ paste ອີກໜຶ່ງ Microsoft Office Word ເນາະ. ຕົວຢ່າງອາຈານຂຽນຕົວນີ້ ລອງກົດ F7 ເບິ່ງເນາະ ມັນຈະບອກວ່າຕົວໃດຜິດ ຕົວໃດຜິດ ມັນຈະຂຶ້ນຂີດໝາຍແດງເດ້ ເຫັນບໍ່? ມັນຈະຂີດໃຫ້ເປັນໝາຍແດງຊີ້ ກົດ F7 ເນາະ ກົດ F7 ຈັ່ງຊີ້. ລວງເຈ້ຍທີ່ເປັນລວງຕັ້ງກັບລວງນອນຢູ່ໃນຄຳສັ່ງຕົວໃດ? ພວກນ້ອງເລືອກຕົວນີ້ເນາະ Page Orientation Page Orientation ເລືອກຕົວນີ້ເນາະ Page Orientation Page Orientation 16 What's the minimum number of row and column in MS Word table ເນາະ? ຄ່າໜ້ອຍສຸດ ຫຼືວ່າຈຳນວນໜ້ອຍສຸດຂອງຕາຕະລາງຢູ່ໃນ Microsoft Office Word ນະ ມີເທົ່າໃດ? ມີໜຶ່ງກັບໜຶ່ງ. ຈັ່ງໃດຈັ່ງວ່າໜຶ່ງກັບໜຶ່ງ ເຮົາເບິ່ງເນາະ. ຕົວຢ່າງເຮົາຊິ insert ມາໃສ່ເນາະ ຕົວຢ່າງ insert table ເຫັນບໍ່? ຈະມີ ເຫັນບໍ່? ໜຶ່ງຄູນໜຶ່ງ ເຫັນບໍ່? ໜຶ່ງຄູນໜຶ່ງ ໜຶ່ງຄູນໜຶ່ງ ໜ້ອຍສຸດ ໜຶ່ງຄູນໜຶ່ງ. ເວລາເຮົາຄລິກໃສ່ເນາະ ຄລິກໃສ່ ເປັນໜຶ່ງຄູນໜຶ່ງ ເຫັນບໍ່? ເປັນໜຶ່ງຄູນໜຶ່ງ ເຫັນບໍ່? ຕົວນີ້ເນາະ ໜຶ່ງຄູນໜຶ່ງ ຕົວນີ້ ໃຫ້ຕອບວິທີໜຶ່ງຄູນໜຶ່ງເນາະ. What is the key shortcut to open font dialog? ຢູ່ໃນ Microsoft Office Word ເລີຍເນາະ. Excel ກໍເຊັ່ນດຽວກັນເນາະ Excel ເຊັ່ນເນາະ ເປີດເນາະ. ຕົວຢ່າງເຮົາກົດ Control D ເບິ່ງເດີ Control D ບໍ່ Font Dialog Box ເນາະ ມັນຈະເປັນການປ່ຽນຟອນຢູ່ເນາະ. ມັນຢູ່ໃນຂໍ້ D. What is the key shortcut ໃນການຊອກ ແລະກະແທນທີ່ ຢູ່ໃນ Microsoft Office Word ຫຼືວ່າ Excel ຄືກັນເນາະ ຕົວນີ້ເນາະ. ຕົວຢ່າງເຮົາເປີດເນາະ ເປີດຂຶ້ນມາເນາະ ກົດ Control H ເຫັນບໍ່? ຈະເປັນການຊອກ ຕົວນີ້ຈະເປັນຫຍັງ? ເປັນຊອກຂໍ້ມູນທີ່ເຮົາຕ້ອງການຊອກຫານີ້ເນາະ. ສຳລັບໂຕນີ້ ເຮົາຢາກແທນທີ່ດ້ວຍຂໍ້ມູນຫຍັງ ກໍຂຽນໃສ່ເນາະ ໂຕນີ້ເນາະ ສາມາດຊອກໄດ້ ມັນເປັນ Ctrl H ໂຕນີ້ຖືກເນາະ. Intersection of row and column is called ໝາຍຄວາມວ່າ ໂຕທີ່ເປັນ row ກັບ column row ກັບ column ຢູ່ໃນ Excel ເຂົາເອີ້ນວ່າຫຍັງເນາະ? ຢູ່ໃນ Excel ລອງເບິ່ງ Excel S ນີ້ເນາະ ເຂົາເອີ້ນວ່າ cell ຕາຕະລາງຂີດນ້ອຍໆ ອັນນີ້ column ອັນນີ້ row ເນາະ ໜຶ່ງ ສອງ ສາມ ຊີ້ນະ ໜຶ່ງ ສອງ ສາມ ຊີ້ນະ ເປັນ row ເນາະ ຄັນເປັນ A ເປັນ B ໄປເນາະ ເປັນ column A B C ເຫັນບໍ່? ລວມເຂົ້າກັນກໍເອີ້ນວ່າເປັນເລື່ອງລັກສະນະເປັນ cell ດັ່ງນັ້ນໂຕນີ້ໃຫ້ເຮົາຕອບວ່າ cell ເນາະ ຕອບວ່າ cell. ແລ້ວພວກນ້ອງສາມາດເບິ່ງໄປເນາະ ສາມາດເບິ່ງໄປເນາະ ແລ້ວກໍອ່ານໄປນຳ ຮອດຂໍ້ທີ່ ຂໍ້ມັນ ອາຈານຕອບໃຫ້ເປັນສ່ວນຫຼາຍ ໂຕໃດບໍ່ໄດ້ຕອບ ພວກນ້ອງກໍລອງຕອບເອງເບິ່ງເດີ ມີ 50 ຂໍ້ ລອງໄປຕອບເບິ່ງເນາະ ອາຈານເອົາໃນສ່ວນນີ້ແຫຼະອອກ ເອົາໃນສ່ວນນີ້ແຫຼະອອກ ໃນບົດສອບເສັງ.